ສະບາຍດີນ້ອງຕຸ້ຍ. ສະບາຍດີ. ຂອບຄຸນ. ຂອບໃຈ. ກິນເຂົ້າທ່ຽງແລ້ວບໍ່? ຍັງ. ບໍ່ສະບາຍຊັ້ນບໍ່? ເປັນຫວັດໄດ້ຈັກມື້ແລ້ວ? ປະມານຫ້າມື້. ຫ້າມື້ ຍັງບໍ່ທັນເຊົາບໍ່? ຍັງ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ເດີນທາງມາອັບເດດເຮືອນຊານຂອງນ້ອງຕຸ້ຍ ນ້ອງມຸ້ຍ ນ້ອງງ່ຽງ ນ້ອງວົງ ນ້ອງແຫວ່ງເນາະພີ່ນ້ອງ. ກະຄືຊິມາອັບເດດຫັ້ນແຫຼະເນາະ. ກະຄືສຳລັບຄລິບນີ້ກະນີ້ແຫຼະ ອັນຊິມາຮັບເອົາເຄື່ອງຂອງນຳຜູ້ທີ່ມາສົ່ງອຸປະກອນຫັ້ນແຫຼະເນາະ. ກະຄືມື້ວັນກ່ອນນະ ເພິ່ນມາສົ່ງຖ້ຽວດຽວ ລົດອີແຕນເພິ່ນມັນໃຊ້ບໍ່ເບິດເນາະ. ແລະ ມື້ນີ້ເພິ່ນກະໄດ້ເດີນທາງມາເນາະພີ່ນ້ອງ ບໍ່ວ່າຈະເປັນໜ້າຕ່າງວົງກົບ ແລ້ວກະບ່າວພອນກະໄດ້ຊື້ລູກຕິ່ງເພີ່ມເນາະພີ່ນ້ອງ ເພາະວ່າລູກຕິ່ງນະບໍ່ພໍວ່າຊັ້ນຊະ. ມື້ນັ້ນເອົາມາຫ້າມັດ ລູກຕິ່ງນ້ອຍຫັ້ນນະ ຫ້າມັດກະມັດລະ 10 ກະ 50 ອັນ ແລະ ເອົາມາເພີ່ມອີກເນາະພີ່ນ້ອງ ເອົາມາເພີ່ມອີກສອງມັດເນາະ. ຍັງແຕ່ບັນໄດໜ້າຈະພໍເນາະພີ່ນ້ອງ ເອົາມາເພີ່ມອີກສອງມັດ. ຕອນນີ້ເພິ່ນກະມຸງຮຽບຮ້ອຍແລ້ວໄດ໋ພີ່ນ້ອງເອີຍ ມຸງເປັນທີ່ຮຽບຮ້ອຍແລ້ວລະ. ເພິ່ນໃສ່ລູກຕິ່ງກະຖືວ່າຮອບໝົດແລ້ວເນາະພີ່ນ້ອງ ລູກຕິ່ງ ກະຖືວ່າໃສ່ຈາກນີ້ເລີຍລູກຕິ່ງເນາະພີ່ນ້ອງ ໃສ່ຈາກນີ້ຍາວ ອີກສອງມັດກະເຮັດຮາວບັນໄດລູກຕິ່ງເນາະພີ່ນ້ອງ. ຕອນນີ້ທາງຊ່າງເພິ່ນກະພັກທ່ຽງຢູ່ເນາະ ເພາະວ່າຕອນນີ້ກະເປັນເວລາຊ່ວງທ່ຽງໆເນາະພີ່ນ້ອງ. ລູກຕິ່ງເພິ່ນກະໃສ່ຮຽບຮ້ອຍແລ້ວເນາະ. ເອົາເນາະພີ່ນ້ອງ ດຽວບ່າວພອນພາຂຶ້ນເບິ່ງເທິງເຮືອນກ່ອນ. ອັນນີ້ກະຊິເປັນລູກຕິ່ງໃຫຍ່ພີ່ນ້ອງ ໂຕຮາວບັນໄດນະເດ້ໂຕນີ້. ດຽວພາຂຶ້ນເບິ່ງເທິງເຮືອນກ່ອນ. ຖືວ່າຮຽບຮ້ອຍລະ ໃສ່ລູກຕິ່ງ ຍັງແຕ່ຂ້າງເທິງ. ຍັງແຕ່ຂ້າງເທິງໃສ່ພວກໜ້າຕ່າງເນາະພີ່ນ້ອງ. ລູກຕິ່ງກະຖືວ່າເຫຼືອຈັກອັນ ໜຶ່ງ ສອງ ສາມ ສີ່ ຫ້າ ເຫຼືອຫ້າອັນເນາະ. ຫ້າອັນກະຊິໃສ່ທາງນີ້ນຳເນາະພີ່ນ້ອງ ທາງນີ້ນຳ ແລ້ວກະຮາວບັນໄດນຳ ອີກສອງມັດໜ້າຈະພໍດີເລີຍເນາະ. ລູກຕິ່ງໃສ່ຈັ່ງນີ້ໄປ ສ່ວນຮາວກະ ຮາວບັນໄດກະຢູ່ພີ້ແຫຼະພີ່ນ້ອງ ບັນໄດຊິຢູ່ທາງນີ້. ທາງລົງບັນໄດທີ່ຢູ່ທາງນີ້ເນາະ. ສັງກະສີກະເຫຼືອຈັກແຜ່ນເບິ່ງ ເຫຼືອສອງແຜ່ນກັບເສດນະພີ່ນ້ອງ. ສອງແຜ່ນກະຊິເຮັດອັນນ່າ ກັນສາດບັນໄດນຳເນາະ. ສ່ວນຂອບມັນກະເຫຼືອນຳອັນນຳໃດກະຊິໃສ່ ແອມຄານີ້ຫວາ? ຮະ? ແອມນີ້ ແມ່ນ ທາງເຂົ້າໂຕນີ້. ອັນສາມວົງນີ້ໃສ່ສາມຫ້ອງເລີຍບໍ່? ແມ່ນລະ ສາມວົງສາມຫ້ອງ. ປະຕູປິ່ນເຂົ້າໃນ ປິ່ນເຄິ່ງໜຶ່ງກະໄດ້ຫັ້ນຫວາ? ແມ່ນ ເພາະວ່າຫ້ອງສາມຫ້ອງເດ້ ໃສ່ຕົງກາງ ໜຶ່ງ ແລ້ວກະສອງ ສາມ ຂັ້ນຫ້ອງ ຂັ້ນທຸກຫ້ອງນະ. ລູກຕິ່ງໃສ່ຫັ້ນ ຮາວບັນໄດນຳ ກະກຳລັງມາລູກຕິ່ງ ລູກຕິ່ງສອງມັດ. ລົງມາແລ້ວ ບານເພິ່ນກຳລັງມາສົ່ງ ປະມານຊ່ວງບ່າຍໆ ມັນຮອດ. ສະບາຍດີຄັບ. ສະບາຍດີ. ເຮັດທ່ານີ້ແຫຼະ ຕະປູເລີຍກະໝົດ ປູນັ້ນບໍ່ໄດ້ ບ່າຍບໍ່ມາຕັ້ງ ກິນໄດ້ກໍຕາມ ຍັງແຕ່ຄັນຫ້ອງບັດນີ້ເນາະ ກິນເຂົ້າ ກິນເນາະ ຄັນຫ້ອງສາມຫ້ອງພີ່ນ້ອງ ໜຶ່ງ ສອງ ສາມ ລູກຕິ່ງກະຮອດພຸ້ນເລີຍ ກະຈະເຢັນໄດ໋ພີ່ນ້ອງເອີຍ ຖ້າເຮົາອັນນ່າ ເຂົາເອີ້ນອີ່ຫຍັງ ຖ້າເຮົາປິດນີ້ມັນຈະຮ້ອນເນາະ ບາງຄົນເພິ່ນກໍບອກໃຫ້ປິດນີ້ ແນວນີ້ໃສ່ລູກຕິ່ງ ແນວນີ້ກໍຊິເຮັດກັນສາດເດ້ພີ່ນ້ອງ ກັນສາດປະມານນີ້ ອັນນີ້ກໍຊິເປັນຫ້ອງເຂົ້າສາມຫ້ອງເນາະ ຄັນທຸກຫ້ອງ ເວລາແຂກຄົນມາກໍນັ່ງຫຼິ້ນເຢັນນະພີ່ນ້ອງ ແມ່ນ ເຮັດກັນສາດລົງມາ ເຮັດໄປສີ່ເອົາເລີຍ ແມ່ນລົງສີ່ອ່ະ ສີ່ອ່ະ ແມ່ນສີ່ເລີຍ ລົງສີ່ ແຕ່ວ່າສູງໆກວ່ານີ້ພີ້ແຫຼະ ພໍດີວິດຫົວ ປະມານທີ່ໃດ ປະມານ 50 60 ເນາະ 50 60 ເຊັນ ກັນສາດລົງ ເອົາກິນເຂົ້າກ່ອນເດີ ກ່ອນ ກິນເຂົ້າກ່ອນ ເອົາເນາະພີ່ນ້ອງ ຫຼັງຈາກເບິ່ງເຮືອນເບິ່ງຊານ ກະຊິແວະມາເບິ່ງທາງນ້ອງຕຸ້ຍກັບຍ່າເພິ່ນຕັກຕອກ. ສະບາຍດີນ້ອງຕຸ້ຍກັບຍ່າ. ສະບາຍດີ. ສະບາຍດີ. ບໍ່ໄດ້ໄປໃສຄືເກົ່າເນາະ? ບໍ່ໄດ້ໄປໃສຄືເກົ່າ. ຈັກຕອກ. ນັ່ງຈັກຕອກນີ້ລູກເອີຍ. ໃກ້ຊິພໍແລ້ວບໍ່? ເອີ ຍັງຫ້າເຫຼັ້ມພໍ. ຢ່າລະ ຍັງບໍ່ຫຼາຍປານໃດ. ເຂົ້າມັນບໍ່ງາມ ມັນເຂົ້າງາມໃຄນະ. ນ້ອງຕຸ້ຍເພິ່ນຈັກຕອກນີ້ເປັນຕັ້ງແຕ່ອາຍຸຈັກປີຍ່າ? ອາຍຸ 8 ປີ. 8 ປີ. ໂດຍ. ເພິ່ນກໍຈັກ ເລີ່ມຈັກເນາະ. ໂດຍ. ນ້ອງຕຸ້ຍ ນ້ອງມຸ້ຍກໍເປັນເນາະ? ເປັນ. ຍັງເປັນຫວັດບໍ່ເຊົາບໍ່ນ້ອງຕຸ້ຍ? ຍັງເປັນຫວັດ ເຈັບຫົວ. ຍັງເຈັບຫົວ. ກິນຢົງກິນຢາແລ້ວ? ບໍ່ມີຮອດຢານະລູກ ມັນບໍ່ມີຮອດເງິນຊື້. ເງິນເບິດລະ? ເງິນໝົດແລ້ວ. ແມ່ຍ່າກໍບໍ່ມີ ສັກມື້ນັ້ນໝົດ ກ້ຽງຕັບ. ນ້ອງທັງສີ່ຄົນນະ ຍັງບໍ່ທັນມາແຕ່ໂຮງຮຽນບໍ່? ບໍ່. ກ່ຽວເຂົ້າກໍເປັນ ດຳນາກໍເປັນແລ້ວເນາະ. ໂດຍ. ລູກຊາວໄຮ່ຊາວນາຢູ່ແລ້ວ. ເປັນໝົດ ນາງງຽງແຮງໄວດຳນາ. ໂອ້ ໄວກວ່າໝູ່ເລີຍ. ເອີ ດຳໝົດ ບັກແວ່ງກະດຳ ຫາກມັນວ່ານັ້ນ ມັນເຮັດຖີ່ໂພດ. ກິນເຂົ້າແລ້ວບໍ່ນ້ອງຕຸ້ຍ? ກິນແລ້ວ ເຮົາກໍກິນເຂົ້າເຊົ້າ. ເຮົາກໍກິນເຂົ້າເຊົ້າ. ແມ່ນ. ບໍ່ຄ່ອຍຢາກບໍ່ຕອນເຊົ້າ? ບໍ່. ໄດ້ຫຍັງກິນ? ກິນໜໍ່ໄມ້. ເຮັດເມນູຫຍັງກິນ? ແກງເອົາ. ແກງເອົາ. ໂດຍ. ທາງແມ່ນ້ອງສົນໃຈເພິ່ນມາຫຼິ້ນ. ມາຫຼິ້ນ. ເພິ່ນຕຳໝາກຫຸ່ງກິນເຂົ້າທ່ຽງບໍ່? ໂດຍ. ຫຼືວ່າກິນສົ້ມ? ກິນສົ້ມ ເຂົາກິນສົ້ມ ເຂົາກິນ. ມີບໍ່ໝາກກະທິນ? ບໍ່ມີນະ. ມີໝາກກະທິນເປັນຕາແຊບຢູ່ຕຳໝາກຫຸ່ງ. ບໍ່ມີໝາກກະທິນ. ຍ່າກິນແລ້ວເຂົ້າທ່ຽງ? ຍັງ ຍັງບໍ່ໄດ້ກິນ ບໍ່ມີກິນກິນ. ເບື່ອແລ້ວບໍ່ກິນເຫັດ? ເບື່ອ ເບື່ອແລ້ວ. ກໍມື້ເວັນບໍ່ໄດ້ໄປຫາ ມື້ເຊົ້ານີ້ບໍ່ໄດ້ໄປຫາ. ກິນເລື້ອຍໆກໍເບື່ອໄດ້ເນາະ. ກິນເລື້ອຍໆກໍເບື່ອແລ້ວ. ຕອດອຶ ກໍໄປຕອດອຶ. ເຂົາອັນນ່າ ແມ່ເຂົາອັນນີ້ກໍກິນກົບ. ຂ້ອຍບໍ່ໄດ້ກິນກົບ ກໍລູກໃພ້ຫັ້ນກໍຈ້ຳໝາກພິກ. ມີແຕ່ຄົນເປັນຫວັດບໍ່ນີ້? ມີແຕ່ຄົນເປັນຫວັດໄດ້ລູກ. ສົງໄສຕິດນຳກັນບໍ່ຈັກເນາະ. ສົງໄສຕິດຫວັດນຳກັນແຫຼະນີ້. ແມ່ນ້ອງສົນໃຈກໍເປັນຫວັດບໍ່? ເປັນຫວັດໝົດ. ໂອ້ ໂອ້ ບ່າວນ້ອຍມາແລ້ວ. ບາຍບາຍ. ເປັນໄດ້ຈັກມື້ແລ້ວນ້ອງຕຸ້ຍເປັນຫວັດ? ປະມານ 5 ມື້. 5 ມື້ຍັງບໍ່ເຊົາ? ແມ່ນ. ໂອ້ ບໍ່ໄດ້ກິນຢາຈັກເທື່ອບໍ່? ບໍ່. ແຖວນີ້ມີບໍ່ເຂົາເຈົ້າຂາຍຢາ? ມີນະ. ກໍມີນະ ແຕ່ບໍ່ມີເງິນຊື້. ມີເງິນຕິດໂຕຈັກກີບນ້ອງມຸ້ຍ? ບໍ່ມີ. ບໍ່ມີ. ໂດຍ. ບໍ່ມີເງິນຮອດກີບໜຶ່ງ. ແຖວນີ້ມີບໍ່ລະ ຊິເອົາເງິນໃຫ້ໄປຊື້ຢາ? ມີ. ຕ້ອງໄປຊື້ໄດ້ລະ ຢາກິນນີ້ບໍ່? ເອີ ຢາກິນ. ມານ້ອງຕຸ້ຍ ໄປຊື້ຢາ. ຂອບໃຈ. ຢາລາຄາເທົ່າໃດລະ? ບໍ່ຮູ້ນະ. ຊຸດໜຶ່ງ 10 ພັນ. ຊຸດໜຶ່ງ 10 ພັນ. ໂດຍ. ເອົາມັນຄົບຄົນນະ ຫ້າຊຸດນະ. ໄປຊື້ເດີນ້ອງຕຸ້ຍ. ໂດຍ ມື້ແລງຈຶ່ງໄປ. ມື້ແລງ. ໝໍໃນກາງບ້ານນີ້ກໍມີຢູ່ເນາະ. ເອີ ໂດຍ ມີເຮືອນຫຼັງຕົວນັ້ນ. ເພິ່ນເປັນໝໍພື້ນບ້ານຊັ້ນບໍ່? ໂດຍ. ເວລາຄົນເປັນຫັ້ນເປັນນີ້ກໍສາມາດໄປສັກນຳເພິ່ນໄດ້ບໍ່? ໄດ້. ເບິ່ງຈຸເຂົາ ບ່າວແຫວ່ງຫັ້ນເປັນບາດ ເອົາໄປສັກແລ້ວກໍດີໝົດລະບາດ. ໂອ້ ເພິ່ນສັກຢາອຳປີຫັ້ນບໍ່ຈັກເນາະ. ຢາກໄດ້ລູກເອີຍ. ດີໝົດລະ. ສະຫຼຸບແລ້ວເວລາຄົນເປັນຫັ້ນເປັນນີ້ກໍຕ້ອງໄປຫາເຮືອນໝໍນັ້ນເນາະ. ໂດຍ. ເປັນໝໍພື້ນບ້ານພີ່ນ້ອງເອີຍ. ໂດຍ. ເພິ່ນກໍພໍແບບວ່າຮູ້ຈັກ ເນາະ ເພິ່ນດັງແຕ່ດົນ ຮູ້ຈັກຄົນເປັນຫັ້ນເປັນນີ້ຢູ່ ກໍຄືສະໄໝພໍ່ແມ່ບ່າວພອນນັ້ນລະ ບ້ານ ກໍມີຄົນເຄີຍສັກຢາມາກ່ອນ ແລ້ວເພິ່ນກໍໄປຫາເພິ່ນ ເປັນໄຂ້ເປັນຫຍັງກໍໄປຫາເພິ່ນກໍເຊົາ. ໂດຍ. ໝໍພື້ນບ້ານ ຊ່ອຍເຫຼືອຊີວິດຄົນໄດ້ຫຼາຍ. ເດັກນ້ອຍພວກເກີດເອົາໄປສັກນຳລາວກໍດີ. ໂອ້ ດີໝົດ. ເບິ່ງເຂົາຫຼັ່ງໄຫຼໄປມາໄປສັກນຳລາວ ຮອດພຸ້ນ ຮອດອັນນັ້ນ ບ້ານອີ່ຫຍັງ ບ້ານເມືອງພີນ ພວກກໍມາສັກນຳລາວນີ້. ແມ່ນບໍ່? ປະມານໂລເຫັນໝົດ ກໍໄປສັກ. ສະແດງວ່າລາວເປັນໝໍລະດັບໜຶ່ງເນາະ. ໂດຍ ເຂັມ 1000 ບາດ ເຂັມ 1000 ບາດນະ ສັກນະ. ຄືແພງແທ້ ຢາຍັງດີເນາະຍາຍ. ຈ້ະ ບໍ່ຫຼາຍນະ ເພິ່ນ ສັກລະດີດປຶ້ງໆເລີຍບໍ່? ກໍໄດ້ປຶ້ງໆ. ໂອ້ ເດັກນ້ອຍເພິ່ນເກີດນີ້ກໍໄປສັກ ວັກຊີນບໍ່? ປະມານ ຈ້ະນະ. ນີ້ກໍໄປສັກໜ້ອຍດຽວເລີຍ ເພິ່ນຊິອັນໂດດອາຫານສອງເຂັມກໍໄດ້. ເພິ່ນເຮັດຮະ ບໍ່ເຫັນວ່າຄົນໃນເຮືອນ ໃນຕາລາງເຮືອນເຂົາຮະ. ເຮືອນທີ່ອັນນ່າ ເຮືອນ ເພິ່ນເອົາກຳແພງເຮັດໄມ້ເປັນລິ້ວເປັນລິ້ວນັ້ນບໍ່? ໂດຍ. ຂ້ອຍເຫັນຢູ່ດອກໃນຫ້ອງໂຕນັ້ນຫັ້ນໄດ໋. ມີແຕ່ຄົນໄປສັກເດັກນ້ອຍລະອັນນ່າ ກຳຢູ່ເນາະ. ຄັນລາວເອົາບໍ່ໄດ້ລະກໍ ສົ່ງໄປທາງອື່ນ. ແມ່ນໄປລະ ເນາະ ມັນຊິ ມັນໄປໂລດລະ. ແມ່ນເສຍເລີຍ ເສຍເລີຍໂລດລະ. ໂຢ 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 ໂຢ. ແຕ່ລະມື້ນ້ອງຕຸ້ຍນີ້ແຫຼະຈັກຊ່ອຍເນາະ. ໂດຍ. ພວກຕອກພວກຫຍັງ. ໂດຍ. ບໍ່ຈັກກະ ຈັກກະເຮັດໄດ້ເຂົ້ານຳກັນກະຈັກຊ່ອຍແມ່. ຈັກ ເພິ່ນບໍ່ໄດ້ໄປໂຮງຮຽນເດ້ ທາງນ້ອງໆລະໄປເນາະພີ່ນ້ອງ. ເພິ່ນກໍເລີຍແບບເປັນຫົວໜ້າຄອບຄົວເນາະ. ນ້ອງຕຸ້ຍນີ້ເພິ່ນເປັນຄົນສະລຶງສະຫຼັງບໍ່? ບໍ່ໄດ້ເປັນສະລຶງສະຫຼັງດອກ ຄົນບໍ່ໄດ້ໃຈຄື. ຄົນບໍ່ຄ່ອຍແຂງແຮງບໍ່? ໂດຍ ຄົນບໍ່ເຄີຍ ບໍ່ໄດ້ແຂງແຮງ. ໃຜແດ່ແຂງແຮງ ຫຼານເຈົ້ານະຍາຍ? ໃຜແດ່ແຂງແຮງປຶງປັງນະ? ຊ່ຳກັນໝົດ ຫຼານໃນເຮືອນນີ້ນະ. ນ້ອງມຸ້ຍບໍ່? ນ້ອງມຸ້ຍກັບນ້ອງງຽງບໍ່? ນ້ອງມຸ້ຍກັບນ້ອງງຽງ ນ້ອງໄຂ່ນ້ອງງຽງນະ ເຮັດວຽກດຳນາ. ໂອ້. ລົກກາ ຢູ່ນີ້ກະເຂົາເຮັດນະ ເຮັດຫັ້ນ ເຂົາເຮັດອັນນັ້ນນະ ເຮັດລາລາໄປຫັ້ນນະ ເຂົາເຮັດ ເຂົາບໍ່ແຂງແຮງເຮັດວຽກ. ແບບອ່ອນແອວ່າຊັ້ນຊະເນາະ. ເພິ່ນຂາດສານອາຫານຍາຍ. ໂດຍ ເພາະວ່າແຕ່ຍັງນ້ອຍບໍ່ຄ່ອຍກິນອາຫານເນາະ. ໂດຍ. ກິນແຕ່ພວກອີ່ຫຍັງ ເຂົ້າຈ້ຳປາແດກວ່າຊີ້ບໍ່? ໂດຍ. ຂາດສານອາຫານ. ໂດຍ. ກະບໍ່ຢາກແຂງແຮງຄືວ່າແຫຼະ. ບໍ່ປຶງປັງເນາະ. ໂດຍ. ຜູ້ໃດລະຍາຍ ນ້ອງຄົນນີ້? ອັນນີ້ ລູກຊາວບ້ານບໍ່? ຫຼານ ອັນນີ້ລູກສາວຫັ້ນ. ເພິ່ນມາແຕ່ໃສອັນນະ? ມາແຕ່ບ້ານນາຊຽງເຫາະ ມາຕັດໄມ້ຕອກເຂົ້າ. ມາຕັດໄມ້ຕອກເຂົ້າລູກເອີຍ. ແຕ່ວ່າພອນກໍແປກຢ່າງໜຶ່ງເນາະພີ່ນ້ອງ ເຫັນຕອກມັດເຂົ້າຢູ່ທາງພີ້ ກໍຄ່ອນຂ້າງຈະແປກແດ່ ເພາະວ່າແຖວບ້ານປ້າພອນນີ້ມັນຈະຍາວອີ່ຫຼີ ຕອກມັດເຂົ້າ ເພິ່ນເຮັດຕອກມັດເຂົ້ານະສ່ຳຫົວພີ້ໃດ໋. ສ່ຳຫົວສ່ຳຂູກທີ່ມັດເຂົ້າເພິ່ນນະ. ອັນນີ້ກໍຄືກັນ. ທີແລກປ້າພອນຄິດວ່າເພິ່ນຈັກຕອກມັດຫົວບໍ່ ແຖວນີ້ເພິ່ນມັກຈັກກັນສັ້ນໆເນາະ. ໂດຍ ບໍ່ຍາວປານໃດ ສະແດງວ່າທາງພີ້ເຮັດມັດນ້ອຍເນາະຍາຍ. ບໍ່ໄດ້ນ້ອຍຄືກັນລະ ເອົາຮອບດຽວໂລດລະ. ຮອບດຽວບໍ່? ໂດຍ. ມາແລ້ວມາປັ່ນເນາະ. ເຂົ້າເປັນຈັ່ງໃດ ເຂົ້າອອກຮວງແລ້ວບໍ່? ຍັງນະລູກ. ປີນີ້ຈັກຊິໄດ້ຈັກກະສອບເນາະຍາຍ? ຍັງໄດ້ບໍ່? ຍັງໄດ້ ໄດ້ດອກ 10 ປັນກັນຜູ້ຫ້າ ຫຼານຫ້າ ຍ່າຫ້າ. ແບ່ງກັນກິນເນາະ. ໂດຍ. ເຂົ້າມັນບໍ່ງາມ ຂ້ອຍວ່າ ນາງເອີຍ ຂໍໂພຍນຳເຂົາອ້າຍແດ່ ໃສ່ວ່າຫັ້ນ ມັນວ່າບໍ່ຫັນໄດ້ຫຍັງເອີຍ. ບໍ່ກ້າຂໍ. ເອີ ບໍ່ກ້າຂໍ. ຕອນດຳທຳອິດນະບໍ່? ໂດຍ. ຄັນແມ່ນໄດ້ໃສ່ປຸຍກໍໄດ້ຫຼາຍສອບຢູ່ເດ້ເນາະ. ໂດຍ. ກໍເລີຍບໍ່ຫັນ. ບໍ່ຫັນ. ດຽວນີ້ມັນກໍເບິດຍຸກແລ້ວເນາະ. ເບິດຍຸກແລ້ວ. ເບິດຍຸກແລ້ວ ມັນເລີຍການໃສ່ປຸຍແລ້ວເດ້. ໂດຍ ເຂົ້າອອກຮວງແລ້ວ. ໂດຍ. ແຕ່ແມ່ນໄດ້ໃສ່ປຸຍຈັກສີ່ຫ້າສອບ ຊ່ວງດຳແລກໆຫັ້ນເນາະ. ໂດຍ. ກໍຊິໄດ້ຢູ່ຈັກ 20 ສອບເນາະ. ໂດຍ. ເຂົ້າເຈົ້າ. ໂດຍ 20 30 ພຸ້ນລະ. ຈັກບໍ່ດອກ ຈະຍອດຕໍ່ຈ້າ. ຈັກປີແລ້ວນ້ອງຕຸ້ຍ? ໄດ້ລະ 14 15. 14 ກວ່າໆເນາະ. ໂດຍ. ອ່ານໜັງສືບໍ່ເປັນບໍ່? ບໍ່. ຮຽນຈົບຫ້ອງໃດລະ? ປ.4 ແຕ່ອ່ານບໍ່ເປັນ. ຫືມ? ປ.4 ແຕ່ອ່ານບໍ່ເປັນ. ປ.4 ອ່ານບໍ່ເປັນ. ຊຶ່ງຕອນນີ້ຈາກທີ່ປ້າພອນໄດ້ສອບຖາມນ້ອງໆນັກຮຽນທົ່ວໆໄປ ບໍ່ວ່າຊິເປັນຫຼາຍໆໝູ່ບ້ານ ເຂົາເຈົ້າຈະອ່ານບໍ່ເປັນ ຊຶ່ງປ້າພອນກໍມີຄວາມກັງວົນເລື່ອງນີ້ນະພີ່ນ້ອງ. ເຂົາເຈົ້າຄືອ່ານບໍ່ເປັນຈຸດປະສົງ ບາງຄົນຂຶ້ນ ມ.1 ມ.2 ອ່ານນຳສາລາບໍ່ແຕກ. ໂອ້ ປ້າພອນກໍກັງວົນເລື່ອງນີ້ນະພີ່ນ້ອງ ແບບວ່າການຮຽນບ້ານເຮົານີ້ ກະຈັກຊິວ່າແນວໃດ ບໍ່ຫຼາຍກະອ່ານເປັນພາສາລາວກໍຍັງດີໃດ໋. ແຕ່ວ່າລຸ້ນຊຸມຂ້ອຍນີ້ຮຽນເກັ່ງເດ້ຍາຍ. ໂດຍ ປະມານ ຕອນນີ້ຍັງຈຳໄດ້ເບິດ ສະຫຼະຫຍັງ ສະຫຼະຫຍັງ. ໂດຍ. ແຕ່ເສຍດາຍລຸ້ນນ້ອງໆ ລຸ້ນໃໝ່ໆນີ້ອ່ານໜັງສືບໍ່ເປັນ ຈັກຊິເຮັດແນວໃດບາດເລີຍ. ຖ້າເຮົາອ່ານບໍ່ເປັນ ເຮົາອ່ານພາສາໄທກໍບໍ່ໄດ້ເດ້. ໂດຍ. ອັງກິດກໍບໍ່ໄດ້. ໂດຍ. ບໍ່ສ່ຳຄົນສະໄໝກ່ອນເນາະ. ຈົບ ປ.4 ບໍ່ນ້ອງຕຸ້ຍ? ໂດຍ. ຂຽນຊື່ຕົວເອງຫາໄດ້ຢູ່ບໍ່? ຮະ? ບໍ່ຮູ້ເລີຍ. ອ້າວ ຄືວ່າບໍ່ຮູ້ນະ? ເປັນຢູ່ບໍ່ລະ ຂຽນຊື່ຕົວເອງ? ບໍ່. ນາງຕຸ້ຍ ຂຽນດູ. ບໍ່ ບໍ່ເປັນ. ບໍ່ເປັນ. ປາໂທ. ເຂົາຕົວະເຮົາ ເຂົາຕົວະເຮົາ ເຂົາຫຼອກລວງຂ້ອຍ. ຈົນຂຽວຕາລ່ອນ. ໃຊ້ນີ້ບໍ່ບາດນີ້ ທາຫຍັງບາດນີ້ ທາອີກສັງບາດນີ້ ທາ ທາມະນອມ ບາດນີ້ທາໃສ່ລັງ ຫຼືທາໃສ່ ໂອ້ ມີອີກ ມາລອງອີກລູກ ທາແຕ່ຄິ້ວ ຄິ້ວຫຼົ່ນ ທາແຕ່ປາກ ເບີ ປາກເບີນເລີຍ. ໂອເຄນະພີ່ນ້ອງ ເຊິ່ງສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄືມາອັບເດດເຮືອນຊານຂອງເພິ່ນ ແລ້ວກະຖ້າມາເບິ່ງທາງນ້ອງຕຸ້ຍເພິ່ນຈັກຕອກເນາະ. ເພິ່ນວ່າຈັກອີກປະມານອາທິດໜຶ່ງກໍໜ້າຈະພໍ. ອັນນັ້ນກໍເປັນບ່ອນຕາກຕອກຂອງເພິ່ນ. ເຮັດກ່ອນຈະຜິດ ນີ້ຄືປາກເວີເດີ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກະ ບ່າວພອນກະຊິຂໍໂຕປິດຄລິບພຽງສ່ຳນີ້ກ່ອນເນາະ ກະມີແຕ່ວ່າຕິດຕາມ EP ຕໍ່ໄປເດີພີ່ນ້ອງເນາະ. ສຳລັບ EP ນີ້ກະມາອັບເດດເລັກໆນ້ອຍໆເນາະ.